ວັນທີ 29 ທັນວາ 2025 ນີ້ ຢູ່ທີ່ລານສາກົນນ້ຳໂສຍ, ຄະນະກອງບັນຊາການ ປກສ ແຂວງຫົວພັນ ເຊິ່ງນຳໂດຍພັນເອກ ເພັດນ້ອຍ ລໍລອນສີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມດ້ວຍຄະນະ ໄດ້ໃຫ້ກຽດຕ້ອນຮັບຄະນະຜູ້ແທນກອງບັນຊາການຕຳຫຼວດແຂວງແທງຮວາ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເຊິ່ງນຳໂດຍພົນຈັດຕະວາ ໂຕ ແອງຍຸງ ຫົວໜ້າກອງບັນຊາການຕຳຫຼວດແຂວງແທງຮວາ ເນື່ອງໃນໂອກາດທີ່ຄະນະດັ່ງກ່າວເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ກອງບັນຊາການ ປກສ ແຂວງຫົວພັນ. ການມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຫົວພັນໃນຄັ້ງນີ້ ຂອງຄະນະຜູ້ແທນກອງບັນຊາການຕຳຫຼວດແຂວງແທງຮວາ ຍັງໄດ້ເຂົ້າຢ້ຽມຢາມກອງບັນຊາການ ປກສ ເມືອງວຽງໄຊ ເຊິ່ງໄດ້ໃຫ້ກຽດຕ້ອນຮັບໂດຍຫົວໜ້າກອງບັນຊາການ ປກສ ເມືອງວຽງໄຊ ພ້ອມດ້ວຍນາຍຕຳຫຼວດພາຍໃນເມືອງ ດ້ວຍບັນຍາກາດຢ່າງອົບອຸ່ນ, ພ້ອມທັງໄດ້ຮັບຟັງການລາຍງານສະພາບຄວາມສະຫງົບຢູ່ພາຍໃນເມືອງວຽງໄຊ. ພ້ອມດຽວກັນນີ້, ຄະນະຜູ້ແທນກອງບັນຊາການຕຳຫຼວດແຂວງແທງຮວາ ໄດ້ໄປທ່ຽວຊົມເຂດອະນຸສອນສະຖານວຽງໄຊ, ໂດຍສະເພາະແມ່ນບັນດາຖ້ຳທ່ານຜູ້ນຳປະຕິວັດລາວຂອງບັນດາທ່ານຜູ້ນຳຂອງລາວຕື່ມອີກ. ໂອກາດດຽວກັນນີ້, ພົນຈັດຕະວາ ໂຕ ແອງຍຸງ ຫົວໜ້າກອງບັນຊາການຕຳຫຼວດແຂວງແທງຮວາ ພ້ອມດ້ວຍຄະນະ ຍັງໄດ້ເຂົ້າພົບການນຳແຂວງຫົວພັນ ເຊິ່ງໃຫ້ກຽດຕ້ອນຮັບໂດຍທ່ານ ພຸດພັນ ແກ້ວວົງໄຊ ເລຂາພັກແຂວງ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງຫົວພັນ, ໂດຍສອງຝ່າຍໄດ້ລາຍງານຈຸດພິເສດຂອງແຂວງຕົນ ແລະ ສະແດງເຈດຈຳນົງໃນການເສີມຂະຫຍາຍສາຍພົວພັນຮອບດ້ານ ທີ່ເປັນມູນເຊື້ອມາແຕ່ດົນນານ, ເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບລະຫວ່າງສອງຊາດລາວ-ຫວຽດນາມ, ເວົ້າລວມເວົ້າສະເພາະ ສອງແຂວງຫົວພັນແທງຮວາ ໃຫ້ໝັ້ນຄົງທະນົງແກ່ນຕະຫຼອດກາລະນານ.